ຫ້ອຍໝາກຖອກໃຫຍ່ທຸກຄົນເອີຍ ປາໂທ້ ຄືຊິແມ່ນເຈົ້າຜູ້ມັນທຸກຄົນ. ນີ້ຍ່າງຕາມທາງນີ້ນະນີ້ ຄືຊິແມ່ນເບິ່ງເຊົ້ານີ້ ຫ້ອຍອີແດງທຸກຄົນເອີຍ ນີ້ເນາະ ມຸ່ງໜ້າຂຶ້ນພູມັນເນາະ. ຫ້ອຍໃໝ່ໆນະທຸກຄົນເອີຍເນາະ ນີ້ ເຖິງຂັ້ນວ່າຍັງໃໝ່ຄັກຢູ່ຫ້ອຍ. ຄືນແລກແຫ່ງໝານຂອງທີມງານເຮົາ ພານທອງເປີດສາກໝານກ່ອນໝູ່ເລີຍ ນີ້. ມາ ມາ ສັນມືບໍ່ດ່າງ ມາຈັບແດ່ ໂອ້ຍ ມານາ ບໍ່ດ່າງກໍຊິຈັບໄດ້ ຄັນມັນໝານ. ໂອ້ຍ ຄັກແລ້ວ ຄັກແລ້ວ. ທັກທາຍສະບາຍດີ FC ເບິດທຸກຜູ້ທຸກຄົນເນາະ ສະບາຍດີຕອນເຊົ້າທຸກຄົນເນາະ ບໍ່ວ່າຊິເປັນ FC ພາຍໃນ ຫຼື ຕ່າງປະເທດນະ ບໍ່ວ່າຊິຝັ່ງໄທຝັ່ງລາວເນາະ ແລ້ວກະ FC ທັງພຸ້ນແຫຼະ ທັງເມືອງນອກ ຫຼືວ່າທັງອາເມລິການຳທຸກຄົນ ແລ້ວ FC ເກົາຫຼີໃຕ້ເນາະ. ຄືມື້ນີ້ໝູ່ເຮົາກະຊິຂຶ້ນປ່າຄືເກົ່າທຸກຄົນເນາະ ແຕ່ວ່າໄປມື້ນີ້ກະຊິປະມານສາມສີ່ຄົນເດີທຸກຄົນເນາະ ຊິມີພານທອງ ພານມອງທຸກຄົນ ເບົາໆນຳເນາະ. ສ່ວນທີມງານເຮົາຄົນອື່ນຫາກະຄືຊິຄາວຽກນະ ເພິ່ນກະບໍ່ຄ່ອຍໄດ້ໄປດອກ ຊ່ວງນີ້ມັນກະຢູ່ໃນຊ່ວງ ເວົ້າງ່າຍໆ ໄປເຮັດໄຮ່ເຮັດນາເນາະ ຄືພານອຽງລາວກະເມືອດຳນາບ້ານເມຍແລ້ວນັ້ນ ລາວກະບໍ່ທັນໄດ້ມາເນາະ. ສ່ວນບ່າວສັນຍາກະເມືອດຳນາຄືກັນທຸກຄົນເອີຍເນາະ ເພາະວ່າຂຶ້ນນຳກັນກັບໝູ່ເຮົາແຕ່ງວດກ່ອນຫັ້ນແຫຼະ ໂດນຟ້າຝົນຖະຫຼົ່ມ ແລ້ວກະບໍ່ໄດ້ໝານຫຍັງທຸກຄົນເອີຍ ກະພາກັນລົງມາ ລາວກະເມືອດຳນາເນາະ. ໄປກັນມື້ນີ້ກະສວຍໆແດ່ທຸກຄົນເນາະ ນີ້ກະປະມານຈະ 9 ໂມງແລ້ວນະ ແຕ່ວ່າພຸ້ນແຫຼະ ຊິໄປສູ່ພານມອງອີກທີໜຶ່ງເນາະ ຄືຊິຢູ່ພຸ້ນແຫຼະ ຢູ່ເຮືອນພານໃຫຍ່. ມາຮອດໃກ້ເຮືອນພານໃຫຍ່ແລ້ວເນາະ ນີ້ ໂອ້ ເຂົ້ານາຫວ່ານເພິ່ນກະງາມຢູ່ທຸກຄົນເອີຍ ແຕ່ວ່າໂຕນີ້ມັນບໍ່ຢາກເກີດປານໃດເນາະ ແຕ່ເພິ່ນຫວ່ານນຳຫຼັງ ເພິ່ນກະຄືຊິບໍ່ໄດ້ໄປນຳໝູ່ເຮົາດອກ ເພິ່ນກຳລັງລົງມາວານນີ້ນະເນາະ ເພາະວ່າພານທອງວ່າເພິ່ນຊິລົງມານຳຫຼັງຕອນນັ້ນ ກະຄືຊິມາແລ້ວແຫຼະບາດນີ້. ໂອ້ຍ ໝໍນີ້ບໍ່ຕາເຫັນນະ ບໍ່ໄດ້ໂດນເນາະໂຕນີ້ເນາະ ໄປບໍ່? ໄປຫາຂ້ອຍຄືນອີກແລ້ວ ບໍ່ວ່າຢູ່ ໂອ້ ຂຶ້ນໄປອີກບໍ່ຫະ? ແນ່ ໂອ້ ຈະໄດ້ ມານີ້ເຫັນບໍ່? ແມ່ນ ໂອ້ ມານີ້ຄັກເນາະ ໂອ້ ໄດ້ຊົງຜົມໃໝ່ລະ ໂອ້ ໄດ້ຊົງຜົມໃໝ່ເລີຍ ໂອ້ຍ ໝານໄດ້ບາດນີ້ເດີ ຍ້ອມຜົມອີກ ບໍ່ມີ ຍ້ອມເດີເວີຍ ບໍ່ໄປບໍ່ທ່ຽວນີ້? ໄປແຕ່ວ່າ ໄປຈັ່ງໃດ ບໍ່ມີໃຜຢູ່ເຮືອນນີ້ ໂອ້ ພໍ່ແມ່ໄປຫາໝໍ ໂອ້ ລາວບໍ່ສະບາຍບໍ່? ເອົາ ໄປນຳຫຼັງ ໄປນຳຫຼັງແຫຼະ ຖ້າໄປພ້ອມພັນຮຽງ ໂອ້ ນ້ອງນ້ຳຝົນຄົນຫາກິນ ມາສົ່ງພໍ່ບໍ່ເຮີ້ຍ? ມາສົ່ງພໍ່ສາຍເຈົ້າຊູ້ບໍ່? FC ວ່າພໍ່ໂຕເຈົ້າຊູ້ແຮງເວີຍ ຍິ້ມໜ້ອຍໜຶ່ງ. ບໍ່ ອັນນັ້ນ ບໍ່ຢາກປາກປານໃດ. ໝໍນີ້ ບໍ່ສະໜິດ ບໍ່ປາກນຳພໍ່ນະ. ກິນແລ້ວບໍ່ລະເຂົ້າເຊົ້າຫະ? ບໍ່ໄດ້ເມືອບໍ່ຫາຫຍ້າ? ອໍ ບໍ່ໄດ້ ບໍ່ເຮັດປວກ ບໍ່ໄດ້ໄປຫາ. ອອກ ຂ້າມຫ້ວຍບໍ່ໄດ້ ນ້ຳຫຼາຍ. ມັນກໍອອກຫຼາຍຢູ່ເນາະ ເຫັນເຂົາເຈົ້າໄດ້ຢູ່. ກິນເບິດພວງບໍ່ ມັນເປັນສູດຂອງມັນ. ຈະໄດ້ ພໍແລ້ວ ເກັບແທ້ ຕັດໄດ້ຕິ ໜວດເຂົ້າກໍດີ. ຈັ່ງວ່າຊິໄປປ່າ ຍັງມາເຮັດຄືໂຈນປ່າຢູ່ບໍ່ນີ້. ວ່າຊິຕັດຢູ່ ລືມເຊົ້ານີ້. ອໍ ໄປພໍພັນນີ້. ເອົາ ໄປທຸກຄົນເອີຍ ຍ່າງຕໍ່ບາດນີ້. ເອົາລົດຈອດໄວ້ເຮືອນພານໃຫຍ່ເນາະ. ຄືພານໃຫຍ່ເພິ່ນກໍບໍ່ໄດ້ໄປນະ ບໍ່ມີຄົນຢູ່ເຮືອນເນາະ. ເມຍລາວພາເຖົ້າແມ່ລາວໄປຫາໝໍທຸກຄົນເນາະ. ເຖົ້າແມ່ລາວບໍ່ສະບາຍນະ. ເຮົາຊິຖ້າຂຶ້ນນຳຫຼັງທຸກຄົນ ພານໃຫຍ່ເນາະ. ກໍຊິຖ້າຂຶ້ນພ້ອມພານທ່ຽງເພິ່ນວ່າ ກັບຊິແມ່ນພານເຜິ້ງນຳແຫຼະເນາະ. ຄັນພານເຜິ້ງຊິໄດ້ໄປ. ເຮົາຍ່າງກັນມື້ນີ້ກໍສີ່ຄົນນະ ຄືເຫັນແຫຼະເນາະ. ມີພານມອງ ພານເປົາ ແລ້ວກໍພານທອງທຸກຄົນເນາະ. ໂອ້ ທີມງານເຮົາຍ່າງກ່ອນ. ຈຸດໝາຍປາຍທາງກະ ຜູ້ເພິ່ນວ່າຊິພາໄປໃສ່ເບັດປາເຄິງນະມື້ນີ້ເນາະ. ເຮົາກໍບໍ່ທັນເຄີຍໄປຈັກເທື່ອດອກທຸກຄົນເອີຍເນາະ. ມີແຕ່ພານມອງເຄີຍໄປຜູ້ດຽວນະ ໃສ່ເບັດປາເຄິງ. ເພິ່ນໄປປີກາຍນີ້ເນາະ. ເພິ່ນໄປກັບຫັ້ນແຫຼະ ກັບຄົນຢູ່ບ້ານເພິ່ນ. ແຕ່ວ່າເພິ່ນຊິພາລອງໄປເບິ່ງແຖວນີ້ ຈັກຊິເປັນຈັ່ງໃດແຫຼະ. ໄປເບິ່ງນຳກັນທຸກຄົນເດີ ວ່າຊິພໍໄດ້ຢູ່ໄດ້ກິນຢູ່ບໍ່ເນາະ. ການໃສ່ບອກໃສ່ເບັດໝູ່ເຮົາແຫຼະ ເຮົາກໍບໍ່ທັນໄດ້ເຄີຍໃສ່ເບັດຢູ່ພູຈັກເທື່ອນະທຸກຄົນ. ນັ່ງພັກຜ່ອນກ່ອນທຸກຄົນເນາະ. ເຮົາມາຮອດຕີນພູແລ້ວແຫຼະ ຫຼືວ່າຕີນເຂົານະ. ນັ່ງພັກຜ່ອນຈັກໜ້ອຍໜຶ່ງ ຈັ່ງຊິຍ່າງຕໍ່ນະ. ຮ້ອນທຸກຄົນເອີຍ ອາກາດກໍອ້າວແນ່ມື້ນີ້. ຝົນນີ້ຄືຊິເຊົາຕົກແລ້ວແຫຼະ ເບິ່ງຄັກແລ້ວ ແດດອອກແລ້ວ. ກຳລັງມາຮ່ວມງານອີກ ມາ ມາ ສະບາຍດີ. ສະບາຍດີ. ໂອ້ ສູ້ເລີຍເວີຍ ບໍ່ໄດ້ຮ່ວມງານເດີງແລ້ວ. ສູ້ແລ້ວ. ເອົາ ໄປນຳກັນກໍໃຫ້ໝານ ໝານຄືເກົ່າ. ໄປ ຍ່າງຕໍ່ທຸກຄົນ ບາດນີ້ນັ່ງໜ້ອຍໜຶ່ງນະ ກໍວ່າໜ້ອຍໜຶ່ງກໍພຸ້ນແຫຼະ ເກືອບເຄິ່ງຊົ່ວໂມງພຸ້ນ ເພາະວ່າມັນແດດນະ ຊ່ວງນີ້ກໍເນາະ ໃກ້ຊິ 11 ໂມງທຸກຄົນເອີຍ 10 ໂມງກວ່າໆນະ. ໂອ້ ແດດຄັກແລ້ວບາດນີ້ ບໍ່ຄືເບິ່ງຫັ້ນນະ ເບິ່ງຫັ້ນ ໂອ້ ໝູ່ເຮົາຂຶ້ນເນາະ ຄືເຫັນແຫຼະ ເຈີແຕ່ຟ້າແຕ່ຝົນຖະຫຼົ່ມໜັກທຸກຄົນເອີຍ ຈົນບໍ່ຄ່ອຍໄດ້ຫາຢູ່ຫາກິນ. ເອົາ ທ່ຽວນີ້ໄປແກ້ມືໃໝ່ທຸກຄົນເອີຍເນາະ ທ່ຽວກ່ອນຖືວ່າບໍ່ໝານດອກ ທ່ຽວນີ້ກໍ ເອົາ ແກ້ມືໃໝ່ລອງເບິ່ງ ບາງເທື່ອເຮົາໂຊກເຮົາໝານເນາະ. ປານມອງເພິ່ນວ່າຊິພາໄປຈັດປາ ປາເຄິງທຸກຄົນເອີຍເນາະ ຄືໄທເພິ່ນເອີ້ນປາກົດຄັງແຫຼະທຸກຄົນເນາະ ບ້ານເຮົາເອີ້ນປາເຄິງນະ ໄປລອງເບິ່ງເພິ່ນວ່າ ເພາະວ່າປີກາຍເພິ່ນໄປໃສ່ກໍພໍໄດ້ກິນນະເພິ່ນວ່າເນາະ ກໍບໍ່ຫຼວງບໍ່ຫຼາຍກໍພໍໄດ້ກິນຢູ່ເພິ່ນວ່າ. ເຮົາກໍມາຮອດກາງພູແລ້ວທຸກຄົນເອີຍ ນີ້ ຍັງອີກເອືອກໜຶ່ງນະ ກໍຮອດຫຼັງພູເນາະ ກໍຈັ່ງຊິໄດ້ຍ່າງທາງພຽງທຸກຄົນ. ຕອນນີ້ຍ່າງທາງຊັນໄປກ່ອນ ໃຄດອກແດດກະ ບາງເທື່ອມັນກໍບົດກໍຄຶ້ມເນາະ ແດດ ມັນແດດເປັນຊ່ວງນະ. ນ້ອງໝາເຮົາກໍໄປນຳຄືເກົ່າ ທ່ຽວນີ້ ຍ່າງກ່ອນໝາກໝີ ໄດ້ມັນຫຼົບຄືນກໍບໍ່ຫຼົບທຸກຄົນເອີຍ ເພາະວ່າເຮົາວ່າຊິບໍ່ເອົາໝາໄປເນາະທ່ຽວນີ້ ເພາະວ່າພວກເຮົາໄປໄກເດ້ ລົງເຊ ມັນໄປນຳເຮົາງວດກ່ອນນີ້ແຫຼະທຸກຄົນ ມັນກໍເລີຍບໍ່ຫຼົບເນາະ ມັນຍາມກໍວ່າແມ່ນແຫຼະ ມັນເຄີຍໄປນຳນະບາດນີ້ ເພາະວ່າເຈົ້າຂອງມັນບໍ່ໄດ້ໄປເດ້ ພານໃຫຍ່ລາວບໍ່ໄດ້ໄປເນາະ. ເອົາ ໃກ້ຊິຮອດຫຼັງພູແລ້ວບາດນີ້ທຸກຄົນເອີຍ ກຳລັງຮອດຖ້ຳແອ່ນ ແລະ ຂຶ້ນໄປນີ້ກໍຫຼັງພູເນາະ. ໂອ້ ທີມງານເຮົາຄືຊິນັ່ງຢູ່ເທິງ ໝູ່ເພິ່ນຂຶ້ນມາກ່ອນ. ໂອ້ ຫົວລົມອອກເດ້ທຸກຄົນເນາະ ລົມບ່ອຍໆນະ ລົມແບບຄ້າຍໆຄືຝົນມັນຊິເຊົາຕົກດົນນີ້ ແດດກໍອອກຄັກແລ້ວບາດນີ້ ຄືຊິເປັນເດືອນພຸ້ນບໍ່ຈັກເນາະ ຄັນເພິ່ນໄດ້ແດດນີ້ ເຄີຍເດ້. ໂອ້ ເອົາ ຊິໄດ້ນັ່ງຢູ່ນີ້ອີກຈັກໜ້ອຍໜຶ່ງທຸກຄົນເອີຍ ຈຶ່ງຍ່າງຕໍ່ເນາະ. ໃກ້ດອກ ມາຮອດຫຼັງພູແລ້ວ ມາຍ່າງດິນພຽງບາດນີ້ ເມື່ອຍກໍໄຄແດ່ ຊິບໍ່ປານໃດນະ. ປຶບ ໂອ້ ນັ່ງຢູ່ນີ້ປະມານຈັກ 10-20 ນາທີກ່ອນທຸກຄົນ ຈຶ່ງຍ່າງຕໍ່ເນາະ. ໄຄຢູ່ດອກ ລົມບ່ອຍໆຢູ່ ຝົນນີ້ຄືຊິຫ່າງເຫີນນະ ເບິ່ງຄັກລະ. ຈັ່ງໃດແມ່ເຖົ້າກຸ້ງ? ຮະ? ອຸຕຸນິຍົມເຈົ້າ ກໍວ່າຄືຊິຢຸດດົນເຕີບຫັ້ນແຫຼະ ຄິດວ່າ. ສະແດງວ່າບໍ່ຄັນເນາະ. ບໍ່ຄ່ອຍຄັນປານໃດ ມັນກາຍຍາມຄັນເດີ. ໂອ້ ວິດຍາມຄັນນີ້ກໍສະແດງວ່າ ແມ່ນ ມັນຊິຢຸດ. ແມ່ນ ເຈົ້າເດ້ຄັນຢູ່ບໍ່? ຄັນຢູ່ບໍ່? ບໍ່ປານໃດ. ບໍ່ໄດ້ຄັນຕິ? ພານເປົາຫັ້ນຍັງຄັນຢູ່. ອັນຜູ້ມານຳຫຼັງນີ້ແຮ່ງຄັນບໍ່ຈັກ ຜູ້ບໍ່ໄດ້ໄປເຫິງນີ້ ບໍ່? ເພິ່ນວ່າເປັນນາງກະ ໃຊ້ແກ້ເບິ່ງ. ແລ້ວເບິດຕິ ດຳໄຮ່ດຳນາ. ແລ້ວ ແລ້ວ. ຍັງບໍ່ຫຼາຍ ປະໃຫ້ເມຍຊ້ຳ. ຍັງໜ້ອຍດຽວເນາະ. ໄປຫາຢູ່ຫາກິນກ່ອນເດີເວີຍ ບໍ່ໄດ້ໄປເຫິງລະ. ແມ່ນໆ ຍຳເຂົ້າກ່ອນທຸກຄົນເດີ ຫິວເຂົ້ານະໜ້ອຍໜຶ່ງ. ໝໍນີ້ກໍຢືນເຝົ້າຄັກ ນີ້ເດ້ນີ້ ວ່າບໍ່ໃຫ້ໄປນຳນີ້ ຍັງແລ່ນມານຳຢູ່ ຈ້ອນເຂົ້າ. ໝໍການ ພໍ່ໝໍການ ເອົາໝໍໝີ ເອົາການ ຢ່າສວບມືເຮົາເດີ. ອີຫຍັງໝໍນີ້ ໂອ້ ຄຳດຽວເບິດເລີຍບໍ່ເຮີ້ຍ. ເອົາ ພໍແລ້ວ ຕຸນໃຫ້ຜູ້ໂຕຍ່າງ. ມັນສີຫຼາຍເລີຍ ມັນຈ່ອຍ. ສົງໄສໂຕເບົາອີໂຕເບຍມານຳ ກິນແລ້ວໄປໄດ້ໃຫ້ໄດ້ເດີ ມື້ແລງເດີ ໝໍການນີ້ ພໍໄດ້ມີ ມື້ແລງກິນເວີຍ. ເອົາ ກິນເຂົ້າເປົ່າໆໄປກ່ອນ ມື້ແລງບາງເທື່ອພານທອງຈັດໃຫ້ ກໍໄດ້ກິນຢູ່ດອກຕັບຫວານນະ. ເຮີ້ຍ ອັນນັ້ນ ຜົວປະຕູລາວວ່າ ວ່າຈັ່ງໃດ? ທາງບ້ານໜອງອຽນເຂົາຂຶ້ນໄປນີ້ ເຂົາໄດ້ເຫັນຫົກໂຕ. ໂອ້ ເຂົາໝານເນາະ. ແລ້ວກໍໝູໂຕໜຶ່ງ ເຫັນມັນກິນໝາກຫຼອດ. ໂອ້ ກິນແລ້ວເນາະ ໝາກຫຼອດນີ້. ໄປ ຍ່າງຕໍ່ທຸກຄົນບາດນີ້ເນາະ. ຊ່ວງນີ້ກໍແດດບົດແລ້ວນະ ຊິທ່ຽງແລ້ວທຸກຄົນເອີຍ 11 ໂມງກວ່າໆນະ. ມາເຮົາກັນນີ້ແຫຼະ ສອງໂຕຄືເຫັນນີ້ ຂາດໝາກຫຼາຍນະ ກັບໝາກເກີບເນາະ. ໄດ້ໝໍການກໍບໍ່ມີມາ ໝາກກຸດກໍບໍ່ໄດ້ມາທຸກຄົນ ເພາະວ່າມັນເມືອຖຽງຫົວໜ້າໃຫຍ່ແລ້ວເນາະ. ແຕ່ກ່ອນຫັ້ນມັນຢູ່ເຮືອນພານໃຫຍ່ນະ ທີ່ມັນຂຶ້ນມານຳເຮົາເນາະ ແຖວນີ້ບໍ່ໄດ້ມານຳ. ໝໍນີ້ເຈັບຂາບໍ່ດີ ໄດ້ເມືອກໍຫຼົບ ຄືນກໍບໍ່ຫຼົບ. ໄປ ໄປ ຄັນໂຕຊິໄປກໍໄປ. ເຈັບຂາໝໍໝີນີ້ ເພາະວ່າພານໃຫຍ່ວ່າເພິ່ນຂຶ້ນໄປນຳພານໃຫຍ່ເບິ່ງຫັ້ນນີ້ນະ ເບິ່ງສອງມື້ນີ້ເນາະ ແລ້ວກໍພານໃຫຍ່ລົງມາວານນີ້ ທ່ຽວຂຶ້ນທ່ຽວລົງເລີຍໝໍນີ້ ຄົນບໍ່ຂຶ້ນກໍຂຶ້ນໄປເອງນະ ເພາະວ່າມັນຮູ້ວ່າທີມງານເຮົາຢູ່ເທິງເນາະ. ມັນກໍໄປນັ້ນແຫຼະ ໄປຕາມທາງມັນ ພໍດີພຸ້ນແຫຼະ ເພື່ອຮອດຖຽງກໍ ໂອ້ ໃຊ້ເວລາຫຼາຍເຕີບທຸກຄົນເອີຍ ນ້ອງໝາເຮົາໄປກັນເນາະ. ໂອ້ ບໍ່ທັນຮອດໃສທຸກຄົນເອີຍ ກຳລັງບິດລານໝິ່ນມາເບິ່ງຫັ້ນນີ້ນະ ແດດແຮງທຸກຄົນເນາະ ເລີ່ມແດດຄັກແລ້ວບາດນີ້. ໂອ້ ແດດເປັນແດດເດີຂຶ້ນມື້ນີ້ ບໍ່ຄືມື້ກ່ອນນະ ມື້ກ່ອນນີ້ລຸຍຝົນລຸຍນ້ຳກັນຢ່າງໃຫຍ່ ມື້ນີ້ພຸ້ນ ທ້ອງຟ້າແຈ້ງຢ່າງປາງເລີຍພຸ້ນ. ເອົ້າ ເພາະວ່າຊ່ວງນີ້ກະກຳລັງທ່ຽງນະເນາະ ຢູ່ໃນຊ່ວງທ່ຽງ ທ່ຽງເພນທຸກຄົນເອີຍ. ນັ່ງພັກຜ່ອນຈັກໜ້ອຍໜຶ່ງທຸກຄົນເອີຍ ເມື່ອຍ ພານມອງມາເລີ່ມເມື່ອຍລະ ຈັກໜ້ອຍຈັ່ງຍ່າງຕໍ່. ເຮົາກະໃກ້ແລ້ວແຫຼະ ນີ້ໃກ້ຮອດຮ່ອງລະຫັງລະ ໄດ້ຍິນແຕ່ສຽງນ້ຳນີ້ ຍັງອີກອຶດໃຈດຽວກໍຮອດ. ນ້ຳໂຕນຕານດອກຕີນຂາ ໂອ້ຍ ຫຍັງລະ ປາແດກບໍ່ເອີຍ ປັ້ນປາແດກບໍ່ບາດນີ້. ມາຮອດຫ້ວຍລະຫັງແລ້ວທຸກຄົນເອີຍເນາະ ແຕ່ບໍ່ຮູ້ວ່ານ້ຳຊິຫຼາຍຊິໜ້ອຍປານໃດນະ ໄດ້ຍິນແຕ່ສຽງໄຫຼຕາດໆ. ໄປເບິ່ງນຳກັນທຸກຄົນເອີຍ ວ່າເພິ່ນຊິຫຼາຍຊິແຮງປານໃດເນາະ. ໂອ້ ຫຼາຍຢູ່ທຸກຄົນເນາະ ແຕ່ກໍບໍ່ປານໃດນະ ບໍ່ຄືຕອນເຮົາອັນນັ້ນ ຕອນຂາກັບເບິ່ງຫັ້ນເນາະ ຈົນເຮົາໄດ້ໄປປ່ຽນເສັ້ນທາງເນາະ. ແຕ່ວ່າແຮງທຸກຄົນເອີຍ ນ້ຳໜ້ອຍຢູ່ແຕ່ມັນແຮງເນາະ. ໄປເບິ່ງທຸກຄົນເອີຍ. ໄຫຼຕາດໆຢູ່ ນ້ຳບໍ່ຫຼາຍນີ້ແຕ່ວ່າແຮງນະເນາະ. ຄັນນ້ຳຫຼາຍແຮງກະແຮງຢູ່ ແຕ່ວ່າມັນຫຼາຍກະເບິ່ງຄືບໍ່ແຮງປານໃດນີ້. ແຕ່ວ່ານ້ຳໜ້ອຍນີ້ແຮງຄັກທຸກຄົນເອີຍ. ໂອ້ ມັນກະໃສຄັກນະ. ໂອ້ ມັນບານເລີຍ. ພານທອງຄືຊິຂ້າມໄປໄດ້ເນາະ ເພື່ອນລັກຫັກຫຼ່ຽມໂຫດເຮົາ ເພາະວ່າເພິ່ນຍ່າງກ່ອນນະ ເຮົານັ່ງພັກຜ່ອນເບິ່ງຫັ້ນ. ໂອ້ ເພິ່ນຊິຂ້າມໄປຝັ່ງນັ້ນແຫຼະ. ແຄ່ນີ້ທຸກຄົນເອີຍ ນ້ຳບໍ່ຫຼາຍເນາະ ຖືວ່າຂ້າມງ່າຍເຕີບນະ ສຳລັບຮ່ອງລະຫັງທຸກຄົນ. ຍັງແຕ່ຮ່ອງຜັກໜາມເນາະ ທາງໜ້ານີ້ແຫຼະ. ຮ່ອງຜັກໜາມກະຄືຊິບໍ່ຫຼາຍປານໃດດອກເນາະ ເພາະວ່າຮ່ອງລະຫັງບໍ່ຫຼາຍ ກະຄືຮ່ອງຜັກໜາມກະຄືຊິບໍ່ຫຼາຍທຸກຄົນ. ຫ້ວຍຮ່ອງກໍຂ້າມໝົດແລ້ວທຸກຄົນເອີຍເນາະ ສະດວກແລ້ວບາດນີ້. ມີແຕ່ວ່າຍິງຕົງເມືອຖຽງນານ້ອຍເຮົາເດີ ກໍຖືວ່າຍັງບໍ່ໄກປານໃດເນາະ. ເຮົາຍ່າງມານີ້ກໍໄດ້ປະມານຢາກ 60 ເປີເຊັນແລ້ວນະ ທີ່ເຫຼືອຍັງປະມານ 40 ເປີເຊັນກໍຮອດທຸກຄົນບາດນີ້. ພານທອງນີ້ກໍຍັງບໍ່ເຫັນສົນເລີຍນະ ໄປກ່ອນດິວໆເລີຍ ພວກເຮົາຕາມບໍ່ທັນທຸກຄົນເນາະ. ໂອ້ ຫ້າວແຮງຂະໜາດພານທອງນີ້ກໍ ຖືວ່າຫ້າວກວ່າໝູ່ນະ ໃນສີ່ຄົນໝູ່ເຮົານີ້. ປານນີ້ໃກ້ຊິຮອດແລ້ວກໍບໍ່ຈັກເນາະ ເພາະວ່າເພິ່ນຍ່າງກ່ອນແຕ່ດົນນະ ຍ່າງຕາມເພິ່ນຫຼັກຈົນເມື່ອຍທຸກຄົນເອີຍ ຍັງບໍ່ເຫັນນະ. ໂອ້ ຫາວແຮງອີ່ຫຼີ ເຮົາຍ່າງມານີ້ກໍຮອບທີບນະ ບໍ່ພໍ້ເພິ່ນ ຄືຊິລິ້ວໆໄປກ່ອນເລີຍນະ. ເຮົາກໍໃກ້ຊິຮອດດ່ານຍົນແລ້ວເນາະ ມາໃກ້ແລ້ວທຸກຄົນເອີຍ ໃກ້ຊິຮອດຈຸດໝາຍປາຍທາງເຮົາແລ້ວເນາະ. ຄືທັບເຮົາກໍຖຽງນານ້ອຍແດ່ກ່ອນເນາະ ເພາະວ່າທີມງານວ່າຊິນອນຢູ່ນີ້ນະ ຈັກຄືນໜຶ່ງຈັ່ງຊິຍ້າຍໄປເຊພຸ້ນເນາະ ໄປໝ່ອງພວກເພິ່ນຫາປາ ຄືວ່າໝ່ອງພານມອງພາໄປໃສ່ເບັດປາກົດແຫຼະທຸກຄົນເອີຍ ປາກົດຄັງ ຫຼືວ່າປາເຄິງເນາະ. ແຕ່ວ່າທີມງານເຮົາວ່າຊິນອນຢູ່ຖຽງນານ້ອຍກ່ອນຈັກຄືນໜຶ່ງນະ ເພາະວ່າຂຶ້ນມາມື້ແລກກໍເມື່ອຍທຸກຄົນເນາະ ກໍພັກຜ່ອນຢູ່ນີ້ຈັກຄືນໜຶ່ງຈຶ່ງຍ້າຍໄປນະ ຄິດວ່າເນາະ. ໂອ້ ມານອນຢູ່ນີ້ບໍ່? ໂອ້ ຍ່າງນຳຈົນເມື່ອຍ ລະວ່າຮອດຖຽງລະ. ໂອ້ຍ ເມື່ອຍ ເມື່ອຍ ເມື່ອຍບໍ່ການເຮີ້ຍ ໃສ່ນຳບັກໝີ່ໄປກ່ອນນະບໍ່? ຖ່າຍຢູ່ຫ້ວຍກໍບໍ່ເຖິງ ນັ່ງມໍ່ຊິລົງຫ້ວຍຫັ້ນເດ້ ປັ້ນກິນເຂົ້າໜ້ອຍໜຶ່ງ ກັບປາແດກຫັ້ນແຫຼະ ບໍ່ມີແນວ. ເອົາ ພັກຜ່ອນກ່ອນຈັກໜ້ອຍໜຶ່ງຈັ່ງຍ່າງບາດນີ້. ໂອ້ ໝໍການນີ້ກໍຈັກແມ່ນຫຍັງ ໝໍການ ຄືຊິເມື່ອຍແຮງ ໂອ້ ເຊົາຢູ່ໂພໆ ບາງຢ່າງນີ້. ໝໍໝີກໍມາລະ ເອົ້າ ຂາດແຕ່ຫົວໜ້າທີມນະ ສຳລັບນ້ອງໝາເຮົາກໍດີ ຂາດໝາກດາຍກັບໝາກເກີບເນາະ ກັບນ້ອງໝາຝຶກໃໝ່ເຮົາກໍໝາກກຸດຫັ້ນແຫຼະ ກັບໝາກທອງເຫຼືອງ ທອງເຫຼືອງກໍບໍ່ໄດ້ມານະ. ໝໍການນີ້ໄປແລ່ນໂຊແອວຊື່ໆດອກ ໝໍການນີ້. ຍ່າງຕໍ່ທຸກຄົນບາດນີ້ເນາະ ຍັງບໍ່ໄກດອກ ຄືວ່າ ຂ້າມໄປນີ້ກໍດ່ານຍົນ ນັ່ງພັກຜ່ອນໜ້ອຍໜຶ່ງນະ. ຄືວ່າຖ້າບ່າວເປົາກັບພານມອງເລີຍເນາະ ເພິ່ນຍ່າງນຳຫຼັງ. ຍ່າງຕິລະ ເຮົາຢ້ານມັນຕົກຂົວນີ້ ຍ່າງຫຼາຍຄົນຢ້ານຕົກໃດ ຍ່າງເທື່ອລະຄົນຄືແນ່. ໂອ້ ບົກຄັກວ່ານ້ຳບາດນີ້. ເອົາ ແຫ້ງແລ້ງຄັກບາດນີ້ ມາຮອດຖຽງຮອດຫາງຊຸດນີ້ ຖືວ່າແຫ້ງແລ້ງເນາະ ບໍ່ຄືຊຸດກ່ອນນະ ປຽກປ່ອນໄປທັງຕົວເລີຍ. ໝໍໝີມາຮອດກ່ອນນະ ເຮັດຫຍັງໝີ? ອໍ ແຫ້ງໄຄຄັກບາດນີ້. ໂອ້ ໃສຄັກເລີຍນ້ຳບາດນີ້ ຄືວ່າບົກແຮງແລ້ວເນາະ ໃສອິງດິງເລີຍ. ໂອ້ ຕາຍຖິ້ມເບິດມັນແກ້ວ ເຫຼືອໜ້ອຍດຽວ ມັນຫົ່ມນະເນາະ. ຜັກບົ້ງກໍດີ. ເອົາ ມາຮອດຖຽງຮອດຫາງແລ້ວທຸກຄົນ. ໂອ້ ຈົນຄ່ຳນະ 4 ໂມງກວ່າໆແລ້ວເນາະ. ພັກຜ່ອນກັນຈັກໜ້ອຍໜຶ່ງນະ ຈັ່ງຊິພາກັນອອກລັດແດງເນາະ. ກໍແຄ່ແນ່ ມາຖ້ຽວນີ້ກໍຖືວ່າໂຊກດີເນາະ ຟ້າບໍ່ລົງ ຝົນບໍ່ຕົກທຸກຄົນເອີຍ. ຖືວ່າການເດີນທາງຂອງທີມງານເຮົາກໍຖືວ່າສະດວກເຕີບນະ ມາໃນງວດນີ້ເນາະ. ທາງກໍແຫ້ງທຸກຄົນ ນ້ຳໃນກໍບໍ່ຄ່ອຍຫຼາຍເນາະ. ຂ້າມຫ້ວຍ ຂ້າມຮ່ອງກໍຖືວ່າສະດວກດີທຸກຄົນເນາະ ຖືວ່າກໍບໍ່ຄ່ອຍມີໝ່ອງຍາກນະ. ຈັ່ງວ່າເຮົາໄດ້ມາຮອດໄວແດ່ ຄັນບໍ່ຊັ້ນກໍຄ່ຳມືດພຸ້ນນະ ເພື່ອຊິມາຮອດເນາະ. ນີ້ເດ້ ຂອງປູກຂອງຝັງເຮົາກໍນີ້ເລີ່ມໃຫຍ່ແລ້ວທຸກຄົນເອີຍ. ນີ້ ນີ້ມັນແກ້ວທີ່ເຮົາມາງວດກ່ອນນະເນາະ. ນີ້ເຮົາຝັງໄວ້ຕິດອ່ະ. ນີ້ ໝ່ອງນີ້ຄືວ່າບໍ່ຮົ່ມປານໃດ ກໍຄືຊິບໍ່ຕາຍດອກເນາະ. ໂອ້ ງາມຄັກທຸກຄົນເອີຍ. ນີ້ ປົ່ງຍອດເດ້ ນີ້ ໝາກພິກກໍມີເນາະ ທີມງານເຮົາຫວ່ານໄວ້. ນີ້ ຕົ້ນໝາກຫຸ່ງທີ່ເຮົາມາຊຸດກ່ອນນະ ທີມງານເພິ່ນເອົາອອກປູກ. ຖືວ່າເຄືອໝາກແຕງກໍຍັງຢູ່ທຸກຄົນເນາະ ເຮົາປູກໄວ້. ແຕ່ອັນນີ້ເປັນໝາກແຕງຈິງນະທຸກຄົນເນາະ ຄືວ່າໝາກແຕງໄທອັນໃດກໍຊາຊິເວົ້າເນາະ. ນີ້ ຍັງປະມານສອງຕົ້ນນີ້ທຸກຄົນເອີຍ. ນີ້ ຄັນງົວບໍ່ເຂົ້າກໍບາງເທື່ອອາດຊິໄດ້ກິນໝາກມັນເດ້ເນາະ. ນີ້ ເລີ່ມໃຫຍ່ແລ້ວທຸກຄົນ ນີ້ ທີ່ເຮົາປູກໄວ້ແຕ່ດົນນະ. ກຳລັງຂຽວອຶມທຸ່ມເລີຍ. ຍັງສອງຕົ້ນນີ້ແຫຼະສຳລັບໝາກແຕງເນາະ ທີ່ເຫຼືອກໍຄືວ່າຍອດມັນແກ້ວ. ໂອ້ ໝໍການນີ້ກໍດີ ຄືເຮົາປູກໄວ້ແຖວນັ້ນກໍບໍ່ຍັງດອກທຸກຄົນເອີຍ ຕາຍເບິດເນາະ ກັບງົວກິນນະ. ໂອ້ ມາຖ້ຽວນີ້ຄືວ່າແຫ້ງແລ້ງຄັກອີ່ຫຼີທຸກຄົນເນາະ ຕ່າງຈາກຖ້ຽວກ່ອນ ຄືວ່າໜ້າມືເປັນຫຼັງມືເລີຍນະ. ຫຼັງຈາກທີ່ເຮົາແຂ່ງຟ້າແຂ່ງຝົນມາເນາະ ເບິ່ງຊຸດກ່ອນ ຖືວ່າຊຸດນີ້ສະດວກບາດນີ້. ເອົາໄມ້ໄປປັດຖຽງກ່ອນ ປັດຖຽງກ່ອນທຸກຄົນ. ຖຽງກໍຫົກແຮງນະ ມີແຕ່ຂີ້ດິນເນາະ. ທຳຄວາມສະອາດຖຽງກ່ອນທຸກຄົນເອີຍ. ມີຂີ້ດິນຊາຍຫຼາຍນະເນາະ ຂີ້ດິນນ້ອງໝູນ້ອງໝານີ້ແຫຼະ. ບາງເທື່ອກໍໝາເຂົາເຈົ້ານຳນະ ໝາທີມງານອື່ນມາ ຖຽງເຮົາມັນກໍມີແຕ່ຂີ້ດິນເນາະ ມັນຫົກ. ໄປກວາດໃຫ້ມັນສະອາດກ່ອນ ມັນຈັ່ງໜ້າຢູ່ແລ້ວທຸກຄົນເອີຍ. ໂອ້ ຄວາມງ່າຍ ເອົາ ເບິ່ງເອົາ. ໂອ້ຍ ປິດກ່ອນ ປິດກ່ອນ ໝໍ ໂອ້ຍ ປິດ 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 ປິດໄວ້ ປິດໄວ້ ປວດນະ. ໂອ້ ຈົນຍ່າງຈົນບໍ່ໄດ້ ໄປຫາຫຼັກແລ້ວ. ເອົາມາ ເອົາມາ ເປັນຈັ່ງໃດ ຈະຢຽບຈົນບໍ່ໄດ້. ໂອ້ຍ ແມ່ກວາດໄປເອົາໃບໄມ້. ໂອ້ ໃບໄມ້ມັນແຫ້ງອອກດີ. ຮຽບຮ້ອຍທຸກຄົນ ບາດນີ້ ສ່ຳຊິນັ່ງຊິນອນ ແປນເອີດເຕີດເລີຍ. ໂອ້ ໄຄລະມັນແຫ້ງ ມັນໄຄດີເນາະ ຝົນບໍ່ຕົກເດ້. ໂອ້ ທາງນອກກະຖືວ່າແຫ້ງນະ ນີ້ ທາງໃນກະແຫ້ງຄັກແລ້ວທຸກຄົນ ບາດນີ້ ສ່ຳຊິນອນຟາດໝອງບາດນີ້. ນີ້ ໄປຍ່າງໄປ ໄປໝີໄປ ໄປ ຄັນຊິໄປກະດີ ຍ່າງ ໝໍໝີກັບໝໍການ ໄປນຳເຮົາທຸກຄົນເອີຍເນາະ. ເພາະວ່າທີມງານເຮົານີ້ກະໄປໃຜໄປມັນນະ ນ້ອງໝານີ້ຄືໄປນຳເຮົາ ເພາະວ່າມັນຕິດເຮົາເນາະ. ໄປທຸກຄົນເອີຍ ອອກລາດແດງກ່ອນບາດນີ້ ຄ່ຳແລ້ວເນາະ ນີ້ຊິ 5 ໂມງແລ້ວທຸກຄົນ. ທີມງານເຮົາກະແຍກຍ້າຍກັນໄປນະ ໄປຄົນລະແຫ່ງລະຫົນເນາະ. ຄືມາກັນສີ່ຄົນນີ້ ໄປຄົນລະທາງເດ້ນະເນາະ ວ່າຊິເປັນພານທອງພານໝອງກະແຍກກັນໄປ. ບ່າວເປົາລາວກະຊິໄປທາງກະຕິນທຸກຄົນເອີຍ ສ່ວນເຮົາຊິຂຶ້ນພູມັນນີ້ແຫຼະ ໄປຫາເລາະຊອມເບິ່ງທາງສັດທ່ຽວເດີວ່າ ຫາເລາະທັບກະຮອກທຸກຄົນ ຄັນຊິພໍ້ມັນເນາະ. ແລ້ວກະຕອນຄ່ຳໆນະ ຈັ່ງຊິເລາະໄຕ່ຕາກັບມາ ເພາະວ່າເຮົານີ້ຖືນ້ອງໝາທຸກຄົນເນາະ. ນ້ອງໝາເຮົາມາສອງໂຕນີ້ກະໄປແຕ່ນຳເຮົານະ ເພາະວ່າມັນກະຕິດເຮົາແດ່ເນາະ ໝີກັບໝາກາດນີ້. ສ່ວນທີມງານເຮົາທີ່ເຫຼືອສາມຄົນມັນກະບໍ່ໄດ້ໄປນຳທຸກຄົນ ເຮົາກະຊິບໍ່ໄດ້ຄ່ອຍອອກເລາະປານໃດດອກ ເພາະວ່າຖືນ້ອງໝາເນາະ ກາງຄ່ຳກາງຄືນກະຟັງເບິ່ງທຸກຄົນເອີຍ. ນ້ອງໝາໄປນຳກະຄົວກະຍາກກາງຄືນເນາະ ເພາະວ່າຈັກຊິແມ່ນຕາເນື້ອເດີ ຊິຕານ້ອງໝາເຮົານະ ຖ້າມັນໄປນຳປ່ານຳດົງ ເຮົາກະຕ້ອງສັງເກດດີໆທຸກຄົນເອີຍ ຕ້ອງລະວັງເນາະ ໄປກາງຄ່ຳກາງຄືນກະ ເພາະວ່າຫຼາຍຄົນຫຼາຍທີມງານນະ ບາງເທື່ອນີ້ຄິດວ່າເປັນເນື້ອ ສຸດທ້າຍທັບໝາຕົວເອງກະມີບາງຄົນເນາະ ຫຼືວ່າທັບໝາທີມງານຄົນອື່ນນະ ເຮົາຕ້ອງສັງເກດດີໆທຸກຄົນເອີຍເນາະ. ທັບມົ້ວສັດຊົ່ວນີ້ບໍ່ໄດ້ເດ້ທຸກຄົນເອີຍ ຈັກໜ້ອຍຖືກໝູຖືກໝາເຂົາ. ທຸກຄົນເອີຍ ນີ້ ຫ້ອຍໝາກຖອກໃຫຍ່ທຸກຄົນເອີຍ ປາໂທ້ ຄືຊິແມ່ນເຈົ້າພູມັນທຸກຄົນ. ນີ້ຍ່າງຕາມທາງເດ້ນະນີ້ ຄືຊິແມ່ນເບິ່ງເຊົ້ານີ້ ນີ້ ໂອ້ ພີ້ທຸກຄົນເອີຍ ພີ້ ນີ້ ມຸ່ງໜ້າເຂົ້ານີ້ທຸກຄົນເນາະ ມັນເຄີຍໄປນີ້ນະ ແຖວຖ້ຳມືດຖ້ຳແທ້ທຸກຄົນ. ຊິຍ່າງໄປສ່ອງເບິ່ງຈັກໜ້ອຍໜຶ່ງນະ ເພາະວ່າດຽວນີ້ມັນກະສະຫງັດຄົນທຸກຄົນເນາະ ຫຼັງຈາກທີ່ວ່າຟ້າຝົນມັນຢຸດນະ ແລ້ວກະຄົນບໍ່ທັນໄດ້ຄ່ອຍຂຶ້ນປານໃດທຸກຄົນ. ມັນອອກແລ້ວບາດນີ້ ໃຫຍ່ແຮງດີ ແມ່ຫ້ອຍນີ້ກະຍັງໃຫຍ່ທຸກຄົນເອີຍ ຄືຊິລະດັບ 120-30 ໂລບໍ່ຫຼຸດນະເນາະ. ໂອ້ ໝາກຖອກໃຫຍ່ທຸກຄົນເອີຍ ໝາກຖອກໃຫຍ່. ໂອ້ ຟານໝອງທຸກຄົນ ຄິດວ່າເພິ່ນຂຶ້ນທາງຈ່າຍອາເລາະນະ ມາພໍ້ກັນຢູ່ນີ້ ທາງຂຶ້ນພູມັນ. ເຈົ້າຊິໄປທາງໃດລະບາດນີ້? ຂ້ອຍຊິຂຶ້ນພູມັນຊະ. ໂອ້ ເອົາ ແດດເລີ່ມລົງນະທຸກຄົນເອີຍ ເລີ່ມຈະຄ່ຳແລ້ວເນາະ 5 ໂມງກວ່າໆແລ້ວ. ໄປ ເຮົາລຸຍຕໍ່ພຸ້ນແຫຼະ ຂຶ້ນພູມັນທຸກຄົນ. ວ່າຊິເລາະເບິ່ງແຖວຖ້ຳນະທຸກຄົນເນາະ ວ່າຊິໄປສ່ອງເບິ່ງ ກໍບໍ່ໄດ້ໄປທຸກຄົນ ເພາະວ່າພໍ້ພານມອງພໍດີນະ ເພິ່ນວ່າເພິ່ນເລາະເບິ່ງແລ້ວເນາະ ແຖວນັ້ນ ມັນບໍ່ມີເຫດການຫຍັງເພິ່ນວ່າ ເພິ່ນກໍຫຼົບຄືນໄປພຸ້ນແຫຼະ ເພິ່ນຊິໄປຈ່າຍພູເຮົາຄືເກົ່າ ສ່ວນເຮົາຂຶ້ນພູມັນຄືວ່າທຸກຄົນເອີຍ. ໄຄດອກແຖວນີ້ ໄປໃສມາໃສກໍສະດວກແດ່ທຸກຄົນເນາະ ຟ້າບໍ່ລົງຝົນບໍ່ຕົກນະ ມັນແຫ້ງມັນໄຄທຸກຄົນເອີຍ. ໂອ້ ນັ້ນແຫຼະຈຸດທີ່ເຮົາຊິຂຶ້ນພູມັນຫຼັງຕົວນັ້ນເນາະ ນີ້ ຄືວ່າບໍ່ໄດ້ມື່ນບໍ່ໄດ້ເປື້ອນນະທຸກຄົນ. ບາດນີ້ແຫ້ງຄັກປານຫຍັງ ສ່ຳຊິຍ່າງບາດນີ້ ຄືມາຖ້ຽວກ່ອນ ໂອ້ ຍ່າງກໍລຳບາກທຸກຄົນເອີຍ ຈັກມື່ນຫີນມື່ນໄຄເນາະ ລົ້ມອີລຸກພູພັບ ທີມງານເຮົາກໍດີ ແຕ່ລະຄົນ ຄືວ່າຖ້ຽວທີ່ແລ້ວລຳບາກສຸດແລ້ວທຸກຄົນເນາະ ແຕ່ກໍບໍ່ໝານປານໃດ ເພາະວ່າຟ້າລົງຝົນຕົກ. ມາລຸ້ນນຳກັນ ຖ້ຽວນີ້ໝູ່ເຮົາຊິໂຊກຊິໝານຢູ່ບໍ່ເນາະ ເພາະວ່າຈຸດປະສົງຫຼັກໆນີ້ ພານມອງເພິ່ນຊິພາໄປພຸ້ນນະທຸກຄົນ ວ່າໄປໃສ່ເບັດປາເຄິງພຸ້ນແຫຼະ ທາງດຳເຊນວນ ເບື້ອງຕາດກົງເນາະ ທາງລຸ່ມຕາດກົງ ກໍຊິຢູ່ນີ້ຄືນໜຶ່ງນະ ສ່ຳເວົ້າກັນກັບທີມງານເຮົາເນາະ ປຶກສາກັນວ່າມື້ອື່ນເຊົ້າຊິຍ້າຍໄປບັດນີ້ ຊິພັກຜ່ອນ ແລ້ວກໍຫາຄົວຄືນໜຶ່ງແຖວນີ້ເນາະ. ນ້ອງໝາກໍຈັກໄປໃສບໍ່ເຫັນເລີຍ ໂອ້ ຫາວເປັນຫາວເລີຍນະ ຍ່າງກ່ອນ ບໍ່ເຫັນທັງໝາກໝີທັງໝາກກ້ານ ສົງໄສພຸ້ນແຫຼະໄປກ່ອນ ເພິ່ນກໍບໍ່ໄດ້ຂຶ້ນດົນແລ້ວເດ້ເນາະ ເພາະວ່າໝໍໝີກໍລົງເມືອນຳເຮົາແຕ່ພຸ້ນແຫຼະ ແຕ່ຫຼາຍວັນກ່ອນ. ສ່ວນໝາກກ້ານມັນກໍບໍ່ຄ່ອຍໄດ້ຂຶ້ນນະ ມັນກຳລັງຂຶ້ນມາເທື່ອນີ້ກໍດີ ມາລະ ໂອ້ ຈັກໄປຊອກທາງໃດ. ໂອ້ ເຈັບຂາກໍບໍ່ເຈັບ ວ່າໃຫ້ຢູ່ທັບກໍບໍ່ຢູ່. ເອົ້າ ໄປ ໄປ ຢາກມານຳ ເພາະວ່າທີມງານເຮົາກໍບໍ່ມີຄົນຢູ່ທັບເນາະ ແຕ່ຖ້າມີຄົນຢູ່ບາງເທື່ອມັນກໍຊິຢູ່ນຳທຸກຄົນເລີຍ. ພວກເຮົາກໍພາກັນອອກເບິດຄູ່ຄົນນະ. ຮອຍອີແດງທຸກຄົນເອີຍ ນີ້ເນາະ ມຸ່ງໜ້າຂຶ້ນພູມັນເນາະ ນີ້ ໂອ້ ມຸ່ງໜ້າຂຶ້ນຫຼັງພູມັນທຸກຄົນ ນີ້ ຄືຊິໄປມື້ນີ້ແຫຼະເນາະ ນີ້ ນີ້ ຮອຍ ນີ້ ມາຕາມນີ້ເລີຍທຸກຄົນເອີຍ ນີ້. ມຸ່ງໜ້າໄປເລີຍທຸກຄົນ. ຍັງມີໄມ້ ໄປຕາມຊອມຕົວນີ້ທຸກຄົນ. ນີ້ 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 ຮອຍປີນໝ່ອງມັນພັກ. ຄືຊິໄປທາງນີ້ເລີຍ ທາງໝາກໝີນີ້ ນີ້ໝາກໝີຕິດກິນໄປ. ຮອຍນີ້ຮອຍໃໝ່ໆນະທຸກຄົນເນາະ ນີ້ ເຖິງຂັ້ນວ່າຍັງໃໝ່ຄັກຢູ່ຮອຍ. ຕົວນີ້ແຮງໃໝ່ຄັກທຸກຄົນເອີຍ. ໂອ້ ງຽບຄັກທຸກຄົນເລີຍເນາະ ສຽງກະຮອກກະຮອກກໍບໍ່ໄດ້ຍິນນະ ບໍ່ໄດ້ຍິນສຽງອໍ ຫຼືວ່າສຽງປອດສຽງຫຍັງເນາະ. ເຈີແຕ່ຮອຍທຸກຄົນ ຮອຍໝາກເບີເນາະ ໝາກຖອກໃຫຍ່ນະ ແລ້ວກະຮອຍອີແດງເບິ່ງຫັ້ນ. ແຕ່ວ່າສ່ວນທີ່ເຫຼືອແນວອື່ນນີ້ມິດທຸກຄົນເລີຍເນາະ. ອອກມາຮອດນອກແລ້ວທຸກຄົນ. ໂອ້ ອວຍກັບທັບກ່ອນ ຄ່ຳນະ 6 ໂມງແລ້ວນະ. ມີແຕ່ວ່າຊິເມືອຫາໜຶ້ງເຂົ້າຕົ້ມນ້ຳພຸ້ນແຫຼະ ລໍຖ້າທີມງານນະເນາະ. ເພາະວ່າໄປນີ້ກະບໍ່ຄືແລ້ວ ເຮົານີ້ກະຖືນ້ອງໝາໄປນຳກະບໍ່ປານໃດທຸກຄົນເອີຍເນາະ. ເພາະວ່າພໍເນື້ອກະຄືຊິບໍ່ມີໂອກາດອອກເບິ່ງຄັກ. ຮອຍອີແດງເບິ່ງຫັ້ນ ເຮົາເຫັນນີ້ກະ ໂອ້ ໃໝ່ໆນະທຸກຄົນເນາະ. ບໍ່ແນ່ນະ ຈັກວ່າມັນຕື່ນນ້ອງໝາເຮົາກໍບໍ່ຈັກເນາະ ເພາະວ່ານ້ອງໝາເຮົາຍ່າງກ່ອນນະ ເພາະວ່າເຮົາຕາມຫຼັງເນາະ ນ້ອງໝາເຮົາແລ່ນກ່ອນ. ເອົ້າ ກໍຢ່າມັນ ມາຖ້ຽວນີ້ພໍ້ແຕ່ຮອຍທຸກຄົນເອີຍເນາະ. ບໍ່ແນ່ເດີ ເທື່ອໜ້າເຮົາໄປດຸໆ ໄປເລື້ອຍໆ ເທື່ອເຮົາມີໂອກາດໄດ້ເຈີໂຕມັນ ເທື່ອເຮົາມີໂອກາດໄດ້ທັບກໍມີນະທຸກຄົນເນາະ. ນີ້ກໍຖືວ່າມາໃໝ່ກໍຍັງເມື່ອຍຢູ່ທຸກຄົນ ນັ້ນແຫຼະ. ຊິໄປຫາເຮັດວຽກເຮັດງານຢູ່ທັບ ລໍຖ້າທີມງານນະ. ມັນກໍຄ່ຳນະ ໃກ້ຊິມືດແລ້ວທຸກຄົນເອີຍເນາະ. ເຮົາກໍໄດ້ຍິນສຽງກະບັງຢູ່ທຸກຄົນເນາະ. ໂອ້ ເບື້ອງທາງດົງອາເລົາເນາະ ບໍ່ແນ່ນະ ຈັກວ່າສຽງກະບັງທີມງານເຮົາທັບກໍບໍ່ຈັກເນາະ. ຄັນເຮົາຈຳບໍ່ຜິດນີ້ ໂພ ປະມານ 2 ບາດນະ ສຽງກະບັງທຸກຄົນເນາະ ເພາະວ່າມັນກະໄດ້ຍິນແດ່ບໍ່ແນ່ນະ ມັນໄກເນາະ ເພາະວ່າຈາກນີ້ ຈາກພູມັນ ໄປທາງດົງອາເລົານີ້ກະໄກເຕີບທຸກຄົນເອີຍ ປະມານພຸ້ນແຫຼະ ຈັກ 3 ກິໂລພຸ້ນເນາະ. ບາງເທື່ອທີມງານເຮົາທັບຢູ່ໃນປ່າໃນຫຍັງກະ ສຽງມັນກະຊິບໍ່ຄ່ອຍໄດ້ຍິນປານໃດທຸກຄົນ. ເອົ້າ ພຸ້ນແຫຼະ ມີຫຍັງກະພຸ້ນແຫຼະ ລໍຖ້າທີມງານມາອີກທີໜຶ່ງເນາະ. ທີມງານເຮົາຄືຊິບໍ່ທັນມີໃຜມາເນາະ ມິດມີສີຊອມ. ໂອ້ ທີມງານເຮົາບໍ່ທັນມີໃຜມາທຸກຄົນເອີຍ. ໂອ້ ຄ່ຳຄັກລະ ໃກ້ຊິ 7 ໂມງລະ ເຮົາມາກ່ອນໝູ່. ອ່ະ ຈັກໜ້ອຍພັກຜ່ອນຈັກໜ້ອຍໜຶ່ງ ຈັ່ງຊິໜຶ້ງເຂົ້ານີ້. ໂອ້ ໝໍນີ້ກະນີ້ ແລ່ນນຳແລ້ວກະບາງເທື່ອກະຮ້ອນນະ ເພິ່ນນີ້ ເພິ່ນບໍ່ເຫັນເຮົາແລ້ວເພິ່ນກະຮ້ອນເນາະ ຄັນວ່າໄປກ່ອນນີ້ ໝາກກ້ານນີ້. ເອົ້າ ໄປຍາກມາຍາກນະເຮົາບາດນີ້ ນ້ອງໝາຕິດຕະຫຼອດເລີຍນະ ບໍ່ໜີຈາກຂ້າງຈາກແອວບາດນີ້. ທັງບັກໝີ ສົງໄສອີແດງໄປເບິ່ງຫັ້ນນີ້ ກະສົງໄສໝູ່ເພິ່ນ ມັນຕື່ນໝູ່ເພິ່ນນະເນາະ ຈະໄປເຫັນຮອຍຂຶ້ນໄປໃໝ່ໆ ຂຶ້ນຫຼັງພູມັນພຸ້ນ. ເອົ້າ ມື້ອື່ນແຫຼະ ຊິພາລົງເຊພຸ້ນແຫຼະບາດນີ້ ໄປເຊໝູ່ໂຕ. ເອົ້າ ມື້ນີ້ນອນຢູ່ຖຽງນານ້ອຍນີ້ໄປກ່ອນ ມື້ອື່ນຈັ່ງເຄື່ອນທັບນະ ຖ້າວ່າບໍ່ມີເຫດການຫຍັງກະດີ ຕາມທີມງານເຮົາວາງແຜນກັນໄວ້ເນາະ. ເຂົ້າມາແຕ່ເຮົາມາໄວ້ເບິ່ງຫັ້ນນະທຸກຄົນເອີຍ ກ່ອນຈະໄປດັດແດ້ເນາະ ຄືຊິອ່ອນໄດ້ທີ່ໄດ້ແຫຼະ ປະມານ 2 ຊົ່ວໂມງແລ້ວເດ້ ເພາະວ່າເຮົາມາແຕ່ຊ່ວງ 4 ໂມງກວ່າເນາະ ດຽວນີ້ກະເກືອບຊິ 7 ໂມງ ຫຼືວ່າທຸ່ມໜຶ່ງແລ້ວນີ້ ອ່ອນຄັກຢູ່ດອກເນາະ. ຈະໄດ້ມາລະພໍ້ຫຍັງຢູ່ບໍ່? ໂອ້ຍ ບໍ່ພໍ້ຫຍັງ ເນາະ ເມື່ອຍ ເມື່ອຍ ເຮົາເມື່ອຍ ຍ່າງມາແຕ່ບ້ານກະທໍ່ກັນ ແມ່ນ ມາຍ່າງເລາະນີ້ກະ ໂອ້ ພໍ້ຍັງເພຍ ເປັນເພຍເດີມື້ນີ້. ມີແຕ່ວ່າຖ້າລຸ້ນພຸ້ນແຫຼະນຳທີມງານ ແຕ່ວ່າຂ້ອຍໄດ້ຍິນສຽງກະບັງ ຈັກຊິແມ່ນທີມງານເຮົາຫຼືບໍ່ນະ. ເອີ ຂ້ອຍກະໄດ້ຍິນຢູ່ ຟັງເບິ່ງຫັ້ນແຫຼະ ບາດໜຶ່ງ ແຕ່ວ່າອີກບາດໜຶ່ງບໍ່ແນ່ໃຈ ມັນດັງບໍ່ແຮງ. ເອີ ຂ້ອຍກະໄດ້ຍິນບາດສອງ ຄືລັງສັກລົງດຸມນະ ຄິດວ່າລັງອຸ້ມບາດໜຶ່ງ. ຄັນຊິແມ່ນກະພານທອງເດີ ເພິ່ນໄປທາງນີ້ ເນາະ ຄິດວ່ານີ້ແຫຼະ ທາງດົງນີ້ ທາງດົງອາເລົາ ດົງ ແລ້ວກະທາງຈ້າຍຂຶ້ນພູອາເລົານີ້ແຫຼະ. ແມ່ນ ອ່ະ ພັກຜ່ອນກ່ອນຊະ ຫາດັງໄຟໜຶ້ງເຂົ້າກ່ອນ. ມີແຕ່ວ່າໜຶ້ງເຂົ້າລໍຖ້າທີມງານຄືວ່າແຫຼະເນາະ ຍັງສອງຄົນ ພານເປົ່າກະມາແລ້ວ ຍັງແຕ່ພຸ້ນແຫຼະ ພານມອງສາຍຈົກ ຈັກວ່າໄປຈົກແລ້ວບໍ່ຈັກ ກັບແຟນເພິ່ນຫັ້ນແຫຼະ ຊາຊິເວົ້າກັນເນາະ ພານທອງ ໄປນຳກັນຕະຫຼອດ ຊິເປັນແຟນກັນຫັ້ນນະ ສອງຄົນນີ້ ຈັກຫຼາຍລະ ລອຍຂຶ້ນຕາຫຼັງພູອາເລົານຳກັນສອງຄົນ ຫຼາຍເທື່ອແລ້ວເດ້ ເພິ່ນລອຍກັນໄປສອງຄົນນີ້ ຈັກໄປເຮັດຫຍັງແຫຼະ ເພື່ອໄດ້ກັບມາກະຫ້ວຍ ຈົນເມື່ອຍ. ໂອ້ຍ ໄດ້ທີ່ແລ້ວບໍ່? ອັນນີ້ຂຶ້ນອາຍລະ. ເອົ້າ ອີກຈັກໜ້ອຍໜຶ່ງຄືຊິໄດ້ຊາຍລະ ເພາະວ່າເຮົາບໍ່ໄດ້ຊິກເດ້ເນາະ ໜຶ້ງໃສ່ໝ້ວຍນີ້ ຄືລໍຖ້າຊາຍບາດດຽວເດີ. ໂອ້ ໄດ້ທີ່ແລ້ວບາດນີ້. ເອົ້າ ຊ່ວຍເຂົ້າຖ້າທີມງານກ່ອນ ຍັງບໍ່ທັນມາປານນີ້ ຈັກໜ້ອຍຄືຊິມາໄດ້ແຫຼະ. ຍ ນີ້ເດ້ ນີ້ ແນວຊິຕົ້ມນ້ຳສູ່ທີມງານກິນທຸກຄົນເນາະ ກໍຫຼາຍຊຸດແລ້ວແຫຼະ ແກ່ນຢານະນີ້ ແກ່ນຢາຫົວໜ້າໃຫຍ່ເພິ່ນເຮັດໄວ້ເນາະ ເປັນປະເພດຢາດີກະເພາະນະ ເພາະວ່າ FC ຊຸດກ່ອນກໍຖາມມາວ່າແກ່ນຢາຫຍັງເນາະ ແກ່ນຢາດີກະເພາະ ດີມີແຮງເດ້ທຸກຄົນເອີຍ ດີແບບວ່າປວດຄໍປວດເສັ້ນປວດເອັນເດ້ເນາະ ນີ້ ວ່າເພິ່ນຫາມາໄວ້ໃຫ້ທີມງານເຮົາຕົ້ມກິນທຸກຄົນນີ້ ກໍຊິມີຮາກຢາຫຼາຍຢ່າງແດ່ເນາະ ເຮົາກໍບໍ່ຈັກນຳເພິ່ນດອກ ແຕ່ວ່າເພິ່ນວ່າແກ່ນຢານີ້ ຕົ້ມນ້ຳຖ້າທີມງານທຸກຄົນເອີຍ ກໍຍັງບໍ່ທັນມາເທື່ອນີ້ ໜຶ້ງເຂົ້າກໍແລ້ວນະ ເອົ້າ ໄດ້ຍິນສຽງກະບັງຢູ່ບາດໜຶ່ງນະ ບາງຫັ້ນກໍດີ ແຕ່ບໍ່ຮູ້ວ່າຂອງທີມງານເຮົາ ຫຼືວ່າທີມງານໃດເນາະ. ໂອ້ຍ ມາລະ ເພື່ອນດັກມາລະ ຍັງແຕ່ຜ່ານໝ້ອງ ເປັນຈັ່ງໃດ ໄປຫອບຖີບເລີຍເນາະ ຫອບຖີບຫອບແລ່ນ ຢາມລະບໍ່ລະກັບຫຼັກ ບໍ່ໄດ້ໃສ່ກັບຫຼັກນະ ບໍ່ໄດ້ ຊຸດກ່ອນຫັ້ນ ບໍ່ໄດ້ທັນໄປຢາມບໍ່? ຮະ? ຕອນໃສ່ໄວ້ ໂອ້ຍ ກູໄວ້ພໍແຫ້ງນະ ໂອ້ ຂ້ອຍລະດີໃຈວ່າຢ້ານພະເຈົ້າໃສ່ແຖວດັງພູມັດ ອີແລງມັນຂຶ້ນພູມັດ ບໍ່? ຂຶ້ນດັງ ມັນຕື່ນໝາສອງໂຕມັນໄປນຳເຮົາ ໂອ້ ໃໝ່ໆໜຶ່ງ ໝາແລ່ນເປັນສ່ວນ ພໍລອກເຫັນຫອຍມັນ ເປັນຈັ່ງໃດ ພໍ້ຫຍັງຢູ່ບໍ່? ໂອ້ ທັບອີເຫັນອົງໜຶ່ງ ໂອ້ ໄດ້ບໍ່ລະ? ໄດ້ ໂອ້ ໃຫຍ່ເຕີບບໍ່ເຮີ້ຍ? ໂອ້ຍ ປະມານ 3 ໂລປາຍ ໂອ້ ສັດສຽງກະບັງເຈົ້າເນາະ ຊັ້ນເນາະ ໂອ້ ມາລະບາດນີ້ ໂອ້ ຈັດໃຫ້ທັນທີເດ້ເນາະ ຫົວກໍຂຶ້ນມາ ໂອ້ຍ ເອົາໜັງກອບໂລດເດ້ ມາ ສັນມືບໍ່ດ່າງ ມາຈັບແດ່ ໂອ້ຍ ມານາ ບໍ່ດ່າງກໍຊິຈັບໄດ້ ຄັນມັນມາ ໂອ້ຍ ຄັກແລ້ວ ຄັກແລ້ວ ຢູ່ໃສລະ? ຢູ່ທາງ ໄປເອົາໄປ ເບິ່ງ ຊິໄປເບິ່ງ ຖືມາບໍ່ໄດ້ ມັນໜັກຫຼາຍ ໂອ້ ເອົາ ບໍ່ຍາກດອກ ຊິຈັດການເອງຊະ ເພິ່ນວ່າເພິ່ນປະໄວ້ຢູ່ທາງ ເບິ່ງ ຊິໄປເບິ່ງ ເພາະວ່າໄດ້ຍິນສຽງກະບັງເພິ່ນຢູ່ນະ ສອງສາມບາດເນາະ ຄິດວ່າເພິ່ນທັບໝາກເບີ ເພິ່ນວ່າເພິ່ນທັບອີເຫັນ ເອົາ ອີເຫັນກໍເອົານະ ຂໍແຕ່ໝານີ້ຫຍັງກໍດີ. ໂອ້ ນີ້ເດ້ທຸກຄົນເອີຍ ແມ່ນອີ່ຫຼີ ໃຫຍ່ເຕີບເນາະ ເຫັນທຸກຄົນເອີຍ ນີ້ ຄືນແລກແຫ່ງໝານຂອງທີມງານເຮົາ ເພິ່ນດັກຈັດໃຫ້ແລ້ວ ໂອ້ຍ ເຫັນທຸກຄົນເອີຍ ວ່າເພິ່ນກໍບໍ່ໄດ້ເອົານ້ອງໝາໄປເນາະ ມີແຕ່ເຮົາເອົາໄປຜູ້ດຽວ ເພິ່ນໝານຈຸບເຈືອທຸກຄົນເອີຍ ຄືຕອນນີ້ກໍປະມານ 2 ທຸ່ມກວ່ານະ ຫຼືວ່າ 8 ໂມງກວ່າເນາະ ກໍບໍ່ທັນເດິກປານໃດ ຄືວ່າແມງອັນນີ້ກໍວ່າແຕ່ຄ່ຳມັນອອກໂລດນະເນາະ ສະເພາະອີເຫັນ ນີ້ໃຫຍ່ເຕີບທຸກຄົນເອີຍ ນີ້ ຫຼາຍທຳທ່າເດີ ອ້າວ ໂທ້ ຄືນແລກແຫ່ງໝານຂອງທີມງານເຮົາ ພານທອງເປີດສາກໝານກ່ອນໝູ່ເລີຍ ນີ້ ນ້ອຍບໍ່ໃຫຍ່ກໍບໍ່ຕີທຸກຄົນເອີຍ ຂໍແຕ່ໝານໃຫ້ ເອົາ ພາກັນຈ້ຳແຈ່ວມື້ນີ້ ເບິ່ງແລງນີ້ເນາະ ຫຼືວ່າຕອນທ່ຽງກໍດີ ຊິໄດ້ກິນໜັງກອບອີເຫັນລະບາດນີ້. ນີ້ໃກ້ຊິພົດແລ້ວນະ ເນາະ ພໍດີແຫຼະ ນ້ຳເດືອດກະປົງໝໍ້ເນາະ ຖ້າພານມອງມານະ ຈັດການອີເຫັນເຮົາບາດດຽວບາດນີ້. ເອົາ ອີເຫັນກັບບ່າວເປົາລາວຈັດການນະ ທີແລກວ່າຊິຖ້າພານມອງມາ ເດິກແລ້ວນະ ຢ້ານເພິ່ນນານມາເນາະ ເພາະວ່າເພິ່ນໄປຜູກອູ່ ຈັກຍາມໃດເພິ່ນຊິມາ ມີແຕ່ໝູ່ເຮົາຊິເຮັດຄົວນີ້ແຫຼະ ຖ້າເພິ່ນ ກໍເຮັດກິນຖ້າເພິ່ນນຳເດ້ທຸກຄົນເດ້ ເພິ່ນມາກໍພໍໄດ້ກິນໂລດເນາະ ມັນກໍງ່າຍນະ ພໍດີເພິ່ນມາເມື່ອຍໆ ກໍແນວກິນກໍແດະ ກໍຖືວ່າແຮງດີທຸກຄົນເອີຍ ມີແຕ່ວ່າເວົ້າເລື່ອງກິນຢ່າງດຽວ. ໂອ້ ຍັງຫຍາບຢູ່ທຸກຄົນ ບໍ່ທັນອອກ ນີ້ກຳລັງອອກໜ້ອຍໜຶ່ງນະ ເອົາ ອອກໄປເນາະ ອອກໄປເນາະ ເພາະວ່າມັນແຫ້ງໄປເນາະ. ຄືນສອງຄືນສາມເລີຍ. ນີ້ ບ່າວເປົາເພິ່ນເຮັດກອບຄັກກອບແນ່ບາດນີ້ ຊ່ຳຊິກອບເນາະບ່າວເປົາເນາະ ເສຍດາຍແຕ່ບໍ່ແມ່ນໜັງກອບໝາກເບີ ກອບອີເຫັນນີ້ກໍຊິແຊບຄືກັນ. ໂອ້ ມັນຄັກນະທຸກຄົນເອີຍ ໂອ້ ມັນເປັນມັນເລີຍນີ້. ວ່າກະຮອກ ສ່ວນ ເຂົາວ່າຈະໄປນັ່ງກົກໝາກໄຮ ບໍ່ແມ່ນບໍ່? ເບິດ ຂ້ອຍວ່າຊິໄປນັ່ງ ເບິດ ສະແດງວ່ານົກເປົ້າເຂົາຫຼາຍເນາະ. ໂອ້ຍ ນົກເປົ້າ ຂ້ອຍເບິ່ງ ຫຼາຍເດ້. ພໍດີບາດປາກງົວໝີຫາງມັນ. ຮ້ອນກໍບໍ່ຮ້ອນຢູ່ນີ້ ບອກມືບໍ່? ສຳແຫຼະແລ້ວຮຽບຮ້ອຍທຸກຄົນເນາະ ໄດ້ຫຼາຍເຕີບນະ ພໍດີເກືອບເຕັມກະຊາມ. ພາກສ່ວນທີ່ພວກເຮົາຊິໄປເຮັດກິນນີ້ກະຂາຫຼັງມັນເນາະ ເອົາເປົາລາວຫັ້ນນະ ພັນທອງເພິ່ນຊິປີ້ງນະ ເພິ່ນວ່າປີ້ງທາປາແດກ. ສ່ວນທີ່ເຫຼືອນີ້ພວກອັນນີ້ມັນໂຄ້ງ ຫຼືວ່ານີ້ແຫຼະ ຊິ້ນສ່ວນພາກສ່ວນທີ່ມັນເຫຼືອນີ້ ເຮົາກໍຊິໝັກຂຶ້ນຫັ້ນໜ້ອຍໄວ້ແຫຼະ ໄວ້ກິນມື້ອື່ນເຊົ້ານຳເນາະ. ເອົາ ຖືວ່າຫຼາຍເຕີບນີ້ກໍໄດ້ ນ້ຳມັນຍ້ອຍສາໆເລີຍ. ປີ້ງອີເຫັນທາປາແດກ ສີມືພານທອງ ໃກ້ຊິໄດ້ທີ່ລະ. ໂອ້ ມັນຄັກທຸກຄົນເນາະ ບໍ່ໄດ້ກິນເຫິງແລ້ວນະ ພຸ້ນແຫຼະ ໄດ້ກິນແຕ່ຊ່ວງຝົນພຸ້ນເນາະ ຊ່ວງນະ ຄືວ່າຫຼາຍເດືອນນະ. ເອົາ ກິນຖ້ຽວໃດກໍຄືຊິແຊບຄືເກົ່າແຫຼະແມງອັນນີ້. ປີ້ງຂາມັນຄືວ່າເດີ ກໍມີອັນນີ້ນຳ ຕັບທຸກຄົນເນາະ ກະຊວງມັນນະ ນີ້ນະ. ຊິໄປຫາຕະກ້ອຍແຈ່ວກ່ອນ ເພາະວ່າມັນກໍໃກ້ຊິໄດ້ທີ່ແລ້ວບາດນີ້. ນີ້ ມີຮອດຂົນໜູຂົນຫຍັງ ບໍ່ເຫັນບໍ່? ໂອເຄ ເອົາບໍ່ພັນທອງ ບັດນີ້ເອົາ ທາງນີ້ກິນແຈ່ວ. ເອົາເປົາ ຫາງບໍ່ ຫຼືຕາມດາກມັນ? ຫາງ ຫາງ ເບິ່ງ ລອງແຈ່ວເລີຍນີ້. ເຂົ້າຢູ່. ເອົາໃຫຍ່ຫຼືນ້ອຍ? ແລ້ວແຕ່ ແບບໃດກໍໄດ້. ຄຳຕາຕີ. ໂອ້ຍ ເອົາໂລດເລີຍ ເລາະໆ ຖອຍໆ. ກອບຄັກບໍ່ເຮີ້ຍ? ກອບແລ້ວກໍມັນ ເນາະ ມັນເທົ່ານັ້ນແຫຼະ ອີເຫັນ. ໂອ້ ຕອນໃຫຍ່ເນາະ. ໂອ້ ຮຽບຮ້ອຍບໍ່ບັດນີ້? ໂອ້ ເຕັມຈານເລີຍ. ເອົາ ສັບແລ້ວຮຽບຮ້ອຍ ເກືອບເຕັມຈານເລີຍທຸກຄົນເນາະ. ໂຕນີ້ເປັນພາກສ່ວນໜັງກອບທີ່ເຮົາເອົາໄປຍ່າງໃໝ່ແລ້ວເນາະ. ນີ້ກອບຄັກບັດນີ້ ນ້ຳມັນມັນຫຼາຍນະ. ກໍຊິປະມານນີ້ທຸກຄົນເອີຍ. ຂາດແຕ່ຕັບ ຕັບມັນບໍ່ສຸກປານໃດເນາະ ເອົາໄປຄາງໃໝ່. ເອົາ ພ້ອມສົກແລ້ວທີມງານເຮົາບັດນີ້. ຖືວ່າພວກເຂົາກໍໃຫຍ່ເຕີບແລ້ວບັດນີ້. ມາ ມາ FC ເບິດສູ່ຜູ້ສູ່ຄົນເນາະ ວ່າຊິພາຍໃນ ຫຼື ຕ່າງປະເທດຄືເກົ່າເລີຍທຸກຄົນ. ນັ້ນແຫຼະ ເຖິງ FC ອາເມລິກາເນາະ FC ເກົາຫຼີໃຕ້ ມາ ມາ ແຊບໆນຳກັນ. ໜັງກອບອີເຫັນ ປີ້ງທາປາແດກ ຕຳກິນທີມງານເຮົາສີ່ຄົນນີ້ແຫຼະຕອນນີ້ ພ້ອມໜ້າພ້ອມຕາເລີຍ. ຕັບຫວານກໍບໍ່ຫວານດອກ ເອົາໄປຍ່າງ. ມັນຄັກ. ມັນນີ້ອີ່ມໄວ້ເອົາ. ພໍດີ ມີແຕ່ພວກແວມໄພ ເຂົາຂຶ້ນກາງຄືນບໍ່? ກິນເຂົ້າກິນນ້ຳແລ້ວ ເຮົາກໍຊິຂໍຕົວພັກຜ່ອນກ່ອນທຸກຄົນເອີຍ ມັນກໍເດິກແລ້ວເນາະ ພັກຜ່ອນເອົາແຮງກ່ອນນະ ເພາະວ່າມື້ອື່ນກໍຊິແຫຼະ ວ່າຊິຍ້າຍທັບໄປພຸ້ນແຫຼະ ຕຶກເບັດປາເຄິງຄືວ່າພຸ້ນແຫຼະເນາະ ວຽກງານເຮົາກໍມີແຕ່ວ່າມື້ເຊົ້າພຸ້ນແຫຼະ ຈັ່ງພໍ້ກັນໃໝ່ທຸກຄົນເອີຍ ຕອນເຊົ້າໆນະ ວ່າຊິຫັ້ນແຫຼະ ນັດເຊົ້າບາງເທື່ອເນາະ.